ໂສດເບິດບໍ່ນີ້? ຮະ? ໂສດໝົດ. ໃຜບໍ່ໂສດນຳນີ້? ໂສດ. ໂສດເບິດບໍ່? ໂອ້ ຊິງຢູ່ບໍ່ນີ້? ຊິງບໍ່ຕິ? ຊິງໆເນາະ. ໂສດເບິດ. ເວົ້າຫຍອກເນາະ. ສະຫຼຸບແລ້ວອັນໃຫ້ເອື້ອຍມາຫານີ້ຄື ມີເລື່ອງຫຍັງ? ມີເລື່ອງຫຍັງ? ຕົກໃຈ. ເປັນໄດ້ຄືແມ່ເຈົ້າຄືວຸ່ນວາຍໃຫ້ເບິ່ງໃນຄລິບຫັ້ນ ປາດໂທ້ ລາວທວງຫາເຈົ້າໄປໃສວະ ຄືວ່າບໍ່ເມືອເຮືອນສາມມື້ສີ່ມື້ວະ ແມ່ນບໍ່? ຫື? ຢູ່ເຮືອນອາມົວ. ໂອ້ ເຈົ້າມານອນຢູ່ພີ້. ບາງທີກະເມືອ. ມັນເປັນແນວໃດຄືວ່າບໍ່ເມືອເຮືອນເມືອຊານເຈົ້ານະ? ຜິດກັບລາວ. ຜິດກັບແມ່. ໂອ້ຍ ປະຈຳເນາະກັບແມ່ນີ້. ໂຍ ແຕ່ຕອນນີ້ເພິ່ນອອກມາຢູ່ຫຼັກ 9 ແລ້ວ. ເອົ້າ ລາວໄປນຳຜົວບໍ່? ບໍ່ ໄປກັບທະຫານ. ລາວໄປ ເອົາ ພີ່ນ້ອງເນາະ ບັງໂຮມໃນໜ້າລາຍສະເລີຢູ່ເນາະ. ໂດຍກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ປ້າລຸງກັນເບິດສູ່ຄູ່ສູ່ຄົນຄືເກົ່າເດີພີ່ນ້ອງເດີ. ເອົາ ມື້ນີ້ເປີດພາບຂຶ້ນມາ ເຂົ້າມາຫາທາງນ້ອງເມພີ່ນ້ອງເອີຍເນາະ. ມີທາງເພິ່ນທັກຂໍ້ຄວາມມາຫາສາວນວນພີ່ນ້ອງເອີຍ. ຢາກໃຫ້ເຂົ້າມາຫາເນາະ ກະທາງເຮົາກໍບໍ່ໄດ້ມາ ກໍ ໂອ້ຍ ຈົນວ່າລືມແລ້ວພີ່ນ້ອງ ແຕ່ດົນໆເນາະພີ່ນ້ອງເນາະ ຕັ້ງແຕ່ທາງນ້ອງເພິ່ນເຮັດເຮືອນຄົວໃໝ່ເນາະພີ່ນ້ອງເນາະ ກໍຜ່ານໄປໄດ້ຫຼາຍເດືອນແລ້ວພີ່ນ້ອງເອີຍ ກໍບໍ່ໄດ້ເຂົ້າມາ ເພາະວ່າເຫັນທາງນ້ອງເພິ່ນກໍມີທຸກຢ່າງອີ່ຫຍັງແລ້ວ ກໍບໍ່ໄດ້ເຂົ້າມາຫາເນາະ ເພາະວ່າກໍເຫັນຢູ່ພີ່ນ້ອງເອີຍເນາະ ທາງນ້ອງເພິ່ນກາຍໄປມາກໍຖາມກັນຢູ່ເນາະ ເລັກໆນ້ອຍໆ ກໍບໍ່ຄ່ອຍໄດ້ເຂົ້າມາ. ພໍດີມື້ນີ້ທາງນ້ອງເພິ່ນຢາກໃຫ້ເຂົ້າມາຫາເນາະ ກໍບໍ່ຮູ້ວ່າມີວຽກຫຍັງພີ່ນ້ອງເອີຍ. ວ່າດຽວເຂົ້າໄປຕິດຕາມເບິ່ງຊົມນຳກັນພຸ້ນແຫຼະ ໃນຄລິບພຸ້ນແຫຼະເນາະພີ່ນ້ອງເນາະ. ຝາກພີ່ຝາກນ້ອງເຂົ້າມາເປັນກຳລັງແຮງໃຈ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ຄືເກົ່າເດີພີ່ນ້ອງເດີເນາະ. ໄປ ດຽວກ່ອນອື່ນເຂົ້າໄປໂອ້ໄປລົມໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ໂດຍ. ໃຜໄດ້ລາຍໆຢູ່ໃນຫັ້ນເນາະ. ມາບັດນີ້ເຮືອນຊານບ້ານຊ່ອງກໍຖືວ່າ ສະບາຍດີ ເຮືອນຜູ້ສາວເດ້. ສະບາຍດີ ມີແຕ່ນະ ທີມງານສາວໂສດພຸ້ນ. ອໍ ໂດຍ ສະບາຍ ພ້ອມພຽງຮຽງໜ້າກັນ. ເປັນຈັ່ງໃດ ບໍ່ໄດ້ເຂົ້າໂຮງຮຽນບໍ່ເຈົ້າ? ເຈັບທ້ອງ. ເຈັບທ້ອງ. ເອົ້າ ເປັນຫຍັງ? ມານັ່ງນຳກັນພີ້ ເປັນຫຍັງອີ່ຫຼ້າທາງໜ້າພີ້ ລຶກລັບຊັບຊ້ອນແທ້. ຫຍັບມານ້ອງມາຍບໍ່? ດວງຮີດບໍ່? ໂອ້ ແນ່ນ ເປັນສາວແລ້ວ ກຳລັງແຍງພີ່ນ້ອງ ມັນປ່ອຍຢູ່ເນາະ. ໄປໄດ້ງາມກວ່າກັນເນາະ. ງາມເບິດເລີຍ ສາມຄົນນີ້ ງາມເບິດ ງາມເບິດ. ປາໝຶກສິບໄປເລີຍ ໝາກຮ້ອຍຊະເປັນຫຍັງ? ມື້ນີ້ມາແປກແລ້ວມື້ນີ້. ຮະ? ໂອ້ ພາກັນໄປອັນນັ້ນອີກ ໄອ້ໝູ່ ມີຫຍັງບາດນີ້? ແຕ່ໃດເອື້ອຍຊິມາຖາມເຈົ້າ ເຈົ້າມາຖາມຂ້ອຍບາດນີ້. ໃສ່ນ້ຳໝາກຈັບ ຊິຫົວອ້ອມ ຊິຫົວອ້ອມ. ງາມແຫຼະ ເອີຍ ຊຸເຈົ້າພາເຮັດເນາະ. ງາມ. ເປັນແນວໃດ? ໄອ້ໝູ່ກໍງາມ. ໂອ້ ແຕ່ນ້ອຍກໍງາມ. ແສດງວ່າທີ່ຜ່ານມາຂ້ອຍບໍ່ງາມ. ງາມ. ຢາກຂີດຄິ້ວຢູ່ ຂີດບໍ່ເປັນ. ໂອ້ຍ ຄິ້ວເຈົ້າບັກດົກໆ ເຈົ້າຊິໄປຂີດຫຍັງຫຼາຍ. ປ່ຽນໄປເນາະ. ມາຫຼິ້ນນຳກັນຕິ? ປ່ຽນໄປເພິ່ນວ່າ. ເພິ່ນເຈັບທ້ອງ ເພິ່ນວ່າ ແມ່ຢູ່ເຮືອນບໍ່ ວ່າຊິຂຶ້ນມາຫຼິ້ນນຳ. ບໍ່ເປັນດອກ. ມີຫຍັງກິນມື້ນີ້ນະ? ມີຫຍັງກິນ? ເອົ້າເນາະ ນຶກວ່າເອີ້ນເອື້ອຍມາ ມີຫຍັງຕ້ອນຮັບເອື້ອຍ. ມີແຕ່ນ້ຳມາແລ້ວ. ມີແຕ່ນ້ຳ ນ້ຳໃຈນ້ຳເປົ່າ. ນ້ຳໃຈ. ດີແລ້ວ ນ້ຳໃຈກັນເນາະ ກິນລົງໄປກໍເຢັນຈ່ວຍໆເລີຍ. ສຸດແຕ່ ເຮັດຫຍັງຊະ ຢູ່ເຮືອນຢູ່ຊານ ປູກຜັກປູກຫຍັງຢູ່ບໍ່? ປູກຜັກຢູ່. ຢູ່ດີມີແຮງຢູ່ລະວ່າລະ ທຸກມື້ນີ້ເນາະ ກໍບໍ່ໄດ້ຄ່ອຍເຂົ້າມາກັນ. ໂອ້ຍ ຈົນລືມເລີຍພີ່ນ້ອງເອີຍເນາະ. ສົດໃສຫຼາຍເດ້. ເພາະວ່າເຫັນທາງນ້ອງເພິ່ນກະຄືຊິໂອເຄແລ້ວແຫຼະເນາະ. ແມ່ນ ທາງຊີວິດນ້ອງເພິ່ນກໍດີຂຶ້ນ ຄືວ່າແຫຼະ. ມາຢູ່ນຳກັນເບີສອງແລ້ວເນາະ ບໍ່ລະ? ດີແລ້ວ ມາຢູ່ນຳກັນເນາະ ຈະໄດ້ມີໝູ່ມີອັນນີ້. ມີຫຍັງພາກັນກິນກໍກິນໄປເນາະ ແຕ່ລະມື້. ຍັງຂາຍຄືເກົ່າບໍ່? ຜັກ ຜັກ ຂາຍຢູ່ໃສນະ? ແລ້ວກໍຂາຍຕໍ່. ຮະ? ຂາຍຢູ່ໃສ? ຢູ່ໃນເມືອງ. ໂອ້ ຂາຍຫຍັງນະ? ຂາຍປີ້ງຊີ້ນ. ໂອ້ ປີ້ງຊີ້ນ. ມັນແຊບ. ກິນຍາກຄືກັນເນາະ ເຈົ້າກໍໄດ້. ໂອ້ຍ ອັນມັນ ໂອ້ຍ ວ່າຕິດແຂ້ວ. ລາວຄືຊິໄຄກວ່າ ລາວໄດ້ເຫັນຮອດອ້ອຍ. ແຕ່ວ່າເຮົາບໍ່ຢ້ານນີ້ດອກ ເຮົາຢ້ານ ເຮົາຢ້ານແຕ່ແຂ້ວມັນຊິຫັກ. ບໍ່ຫັກດອກແຂ້ວນະ ດອກມັນໄດ້ຊິໂດນ. ດຶງນະບໍ່ຂອງເຈົ້າໄດ້ຈັກເດືອນແລ້ວລະ? ດຶງໄດ້ໃດ ເຂົ້າປີແລ້ວບໍ່? ເອີ ເດືອນເທົ່າໃດເຈົ້າຜ່ອນນະ? 350,000 ໃຜແນ່ ເຮົາໄປສຸດໜ້າຫາ ເຮົາເສຍແຕ່ 150,000 ໜຶ່ງ ເອີ ເຮົາເສຍແຕ່ 500,000 ກະນັ້ນນະ ເດືອນລະ 350,000. ຕອນນັ້ນລະ ຕອນເຮົາໄປຫາໄປດັດນັ້ນລະ. ແມ່ນ. ຕອນຖອກກ່ອນເພິ່ນເທົ່າໃດຊະ? ຖອກກ່ອນນະ 500,000. ຄືຖືກເລີຍເນາະ. ຖືກເນາະ. ຫວັງເຮົາໄດ້ຖືກ ນ້ອງເອງໄດ້ຖືກ. ໂອ້ ແຕ່ວ່າລາວເຫັນດີເດ້. ເອີ ຄລີນິກຢູ່ໃສລະ? ຮະ? ແຖວອັນທາງປາສາດ ທາງປາສາດຫຼວງອັນນີ້. ອັນນີ້ສາຂາສອງຕິ ສາຂາໜຶ່ງນະຢູ່ປາກເຊ. ເອີ ຢູ່ບ້ານ ເຊໂນບໍ່ມີບໍ່? ບັດນີ້ເພິ່ນໄດ້ກຳນົດໃຫ້ບໍ່ວ່າ ອັນແຂ້ວເຈົ້າ ອັນຕີງົບປະມານເທົ່າໃດເທົ່າໃດນັ້ນ ຫຼືວ່າຜ່ອນໄປເລື້ອຍໆບໍ່? ລາວກໍມາລັກນັ້ນ ນັກອັນລາຍເດືອນຫັ້ນເດ້ 350,000. ມີແຕ່ 3 ປີມັນກໍເຂົ້າ ມັນກໍລື່ນເຮົາ 50 ໜຶ່ງ. ເອົ້າ ກໍບວກຫັ້ນແຫຼ້ວ. ເອີ ຄືວ່າແຫຼະ ຮູ້ສຶກວ່າຄລີນິກມັນຫຼາຍເນາະ ດຽວນີ້ກະ ແມ່ນໆ ຜ່ອນກະມັນກະບໍ່ແພງປານໃດພີ່ນ້ອງ ແຕ່ເກົ່ານີ້ເປັນພັນ. ຕໍ່ຂົນຕາ. ໄປຕິດເອົາເອງ. ເອົ້າ ມື້ແລງກໍຄູ່ໄປແລ້ວ ມານີ້ຍັງໄປແລ້ວຜົວໜຶ່ງ ຂ້າງລະຜົວເລີຍ. ຢູ່ເຊໂນ ສວຍຄວາມງາມເນາະ. ອັນ ໂອ້ຍ ໝໍເຮົາວ່າຢູ່ເຊໂນ ຄືບໍ່ໄປເຊໂນນະ. ໄດ້ຈ່າຍລ້ານໜຶ່ງ ຕໍ່ມາ 300,000 ປາຍ ເຮົາກໍວ່າບໍ່ ເຮົາເຮັດຢູ່ນີ້ແຫຼະ ເຮົາວ່າ. ເອີ ໂອ້ ຢູ່ນີ້ໂອເຄ ກໍເຮັດຢູ່ນີ້ ກໍລືມເດ້ ລືມເນາະນີ້ ໝໍຫຼາຍໆ ເພິ່ນເຮັດ ຄ່ອຍໆເຮັດ ກໍງາມຂຶ້ນແລ້ວເນາະ ດຽວນີ້ ງາມກວ່າເກົ່າຫຼາຍແລ້ວ. ອາຍຸເທົ່າໃດແລ້ວນ້ອງເມນີ້? 18. ໂອ້ 18 ປີເດ້ ງາມກວ່າເກົ່າຫຼາຍແລ້ວ ຈັດຟັນ. 25 ປີເດີ ຈັ່ງເອົາຜົວເດີ. ໂອ້ ເຖົ້າ ຈະວ່າມີຄົນໃນໃຈຢູ່ຈັກຊະເນາະ ໄປເວົ້າລັດລາວ. ບໍ່ ບໍ່ມີ. ເອີ ບໍ່ມີ. ບໍ່ມີບໍ່? ໂດຍ ໂສດ ໂສດເບິດບໍ່ນີ້? ຮະ? ໂສດໝົດ. ໃຜບໍ່ໂສດນຳນີ້? ໂສດ ໂສດເບິດບໍ່? ໂອ້ ຊິງຢູ່ບໍ່ນີ້? ຊິງບໍ່ຕິ? ຊິງໆນະ. ເອີ ໂສດ ເວົ້າຫຍອກນ້ອງໆເພິ່ນ ພີ່ນ້ອງເອີຍ. ເອົາ ບັດອັນນັ້ນຍັງຄືຕິດດອກຂ້າງດຽວບັດນີ້? ເອົາອອກ. ເອີ ເອົາໄປຫຍັງຄືເອົາອອກລະ? ເຮົາດັດແຟຊັ່ນ. ໂອ້ ເຮັດງາມຊື່ໆບໍ່? ແມ່ນ ດັດຫຼິ້ນຊື່ໆ. ແຂ້ວນ້ອງປູປາຫາງາມຢູ່. ເປັນຈັ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນກະອຸດໜູນເຈົ້າຢູ່ບໍ່ຊຸມື້ນີ້? ກະເພິ່ນກະອຸດໜູນຢູ່. ເລື່ອງຮ່ຳເລື່ອງຮຽນແດ່ເນາະ. ກະລົດເທົ່ານັ້ນ. ກໍດີແຫຼະເນາະລະ ເນາະ ກໍໄດ້ແກ້ໄຂ ກໍດີແລ້ວ. ເອີ ກິນແມ່ນ້ຳ. ຫຶ? ກິນນ້ຳ. ໂອ້ ໃຫ້ເອື້ອຍກິນນຳ. ເອີ ຈະໄດ້ຊື່ນໃຈເດ້. ເອີ ອ້າວ ຂອບໃຈ. ແຕ່ວ່າມັນບໍ່ເຢັນເດ້. ບໍ່ ບໍ່ເປັນຫຍັງ. ບໍ່ເຢັນແລ້ວດີ ສະບາຍ ມັນອາກາດເຢັນຢູ່ແລ້ວ. ຜູ້ຕູບນັ້ນກໍຈົນວ່າເຊເນາະ ບໍ່ໄດ້ມາໂດນ. ແຕ່ວ່ານັ່ງໄດ້ຢູ່ເດ້. ບໍ່ ເຢັນສະບາຍ. ເອີ ໂອ້ ກໍນັ່ງຫຼາຍຄົນ. ເອົ້າ ຜູ້ມາອີກແລ້ວ. ຍັງມີຢູ່ນີ້. ນີ້ລັບຊັບຊ້ອນແທ້ເນາະ. ໂອ້ ນີ້ຜູ້ຈົບໆງາມໆ ອັນນີ້ ຢູ່ນຳກັນ. ຫຼານບໍ່? ແມ່ນ ລາວມາຢູ່ພີ້ ລາວວ່າລາວຊິໄປສະໝັກວຽກອີກ. ສະໝັກວຽກຢູ່ໃສ? ສະໝັກວຽກຢູ່ແຖວພຸ້ນແຫຼະ ແຖວຕະຫຼາດໂລກ. ເອີ ຢ່າຮຽນແລ້ວບໍ່ລະ? ເຊົາໄດ້ 2 ປີ. ໂອ້ ຮຽນຮອດໃສນະ? ໂຮງຮຽນແຕ່ ມ.2. ໂອ້ ຮອດ ມ.2 ກໍໄດ້ຢ່າເນາະ. ວ່າແຫຼະ ຮຽນໄປກໍພໍສ່ຳນັ້ນແຫຼະ ເຮົາບໍ່ມີເງິນມີຫຍັງເນາະ ສູ້ຕໍ່. ທ່ຽວຍາກ. ເອີ ມາສະອອນ ມາສະອອນນີ້ ລູກລຸງນ້ອຍນີ້ຈົບ ມ.7 ເນາະ ລາວໄປຮຽນແພດ. ໂອ້ ອັນສາວຫຍັງເກາະ? ບໍ່ ຜູ້ຊາຍ ຜູ້ຊາຍຫັ້ນເດ້ ຜູ້ອັນເອົາປາມາໃຫ້ມື້ນັ້ນຫັ້ນເດ້. ຜູ້ຍິງນະ ລາວອອກແລ້ວ ລາວໄປເຮັດວຽກຢູ່ໂຮງຮຽນ. ລາວກໍຫາເງິນສົ່ງຕົວເອງຮຽນເນາະ ຄວາມສາມາດ. ນ້ອງປາວ່າອີຫຍັງນະ ຄິ້ວຫາຍຂ້າງໜຶ່ງຫັ້ນນະ. ເອີ ໂອ້ ຄິ້ວແຣັບເປີເດ້ ເນາະ. ເອີ ຄິ້ວຫາຍຂ້າງໜຶ່ງເດ້ ສາວມຸກເອີຍ. ເອີ ມັນຫາຍໄປໃສລະ ປວກກັດບໍ່? ເອີ ຕາມພາສາຜູ້ສາວ ເວລາລາວຍ່າງນະ ລາວຊິແຣັບເປີນະ. ເອີ ວ່າກັນໄປເດີພີ່ນ້ອງເອີຍ. ສະຫຼຸບແລ້ວ ອັນໃຫ້ເອື້ອຍມາຫານີ້ຄື ມີເລື່ອງຫຍັງ? ມີເລື່ອງຫຍັງບາດ? ຕົກໃຈຄືກັນເນາະ. ບໍ່ມີ. ໂດຍ ເອົາແລ້ວ ຄິດຮອດເອື້ອຍແຫຼະ ເຫັນເອື້ອຍໄກໄປໄກມາຢູ່. ບໍ່ ເອີ ຢ້ານວ່າເນາະ ຢ້ານວ່າເພິ່ນບໍ່ສະດວກແວະກໍໄດ້. ເອີ ຢ້ານວ່າຄາວຽກຄາງານເນາະ ປູປາ. ໂດຍ ປູປາມາຫຼິ້ນທຸກມື້ບໍ່ເຈົ້າ? ເພິ່ນຫາກໍມາ ມາ ມື້ ມື້ວານນີ້ກໍມາ ມື້ວານກໍມາ ມື້ຊືນກໍມາ. ຍ່າງມາບໍ່ລະ? ໂດຍ ເອີ ຊຸເອື້ອຍແລ້ວບໍ່ແວ່ນ້ອງເວັນກະ ເອີ ເຫງົາບໍ່? ຄິດວ່າບໍ່ ຄິດວ່າເຈົ້າໄປໂຮງຮຽນຫຼາຍ. ໄປຕອນອັນນ່າ ແຕ່ຕອນແລງບໍ່ໄດ້ໄປ. ລາວວ່າເຮົາເຈັບ ທ້ອງແລ້ວ ເພາະວ່າເພື່ອອອກຈາກພຸ້ນກະຢ້ານເບິ່ງເວລາມັນກະ 12 ໂມງກວ່າແລ້ວເນາະ ແຕ່ລອບບ່າຍແລ້ວເດ້ເນາະ ຢ້ານວ່າ ໂອ້ ນ້ອງຄືຊິໄປໂຮງຮຽນແລ້ວນະ. ພ້າວນຳແມ່ເນາະ ບໍ່ ວານນີ້ເບິ່ງອ່ານຂໍ້ຄວາມນ້ອງເມກໍບໍ່ໄດ້ຕອບໄດ້ຫຍັງ ແລ້ວກໍວິ່ງໄປສົ່ງລາວ ເພາະວ່າຢ້ານບໍ່ທັນລົດທົວນີ້ລະ. ເອີ ລາວໄປເຮັດວຽກຢູ່ ລົດເມນະ ຫຶ ວຽງຈັນ. ວ້າໂທ້ ໄກບໍ່? ໄກແຫຼະ. ເງິນເດືອນ 2 ລ້ານລາວກໍໄດ້. ຈ້າງລົດໄປເທົ່າໃດນະ? ປະມານ 250,000 250,000. ລົດເມບໍ? ລົດເມ ລົດເມ. ນອນໄດ້ຕຽງນອນແລ້ວເນາະ? ບໍ່ຮູ້ ແຕ່ວ່າ 250,000 ມັນແມ່ນບໍ່ຕຽງ ຕຽງນອນ? ຕຽງທຳມະດາ ຕຽງນອນຕິ ຕຽງນອນ ເນາະ. ແມ່ນ. ເອື້ອຍກໍ 200,000 ນັ້ນລະ. ເອີ ອ່ະ ນອນກໍນອນ ຈະຊິເປັນຊ່ວງນອນ. 200,000 ຫຼື 150,000 ວະ? 150,000 150,000 ຫັ້ນນັ່ງ. ເອີໆ 250,000 ຄືວ່າ 200,000 ຄືວ່າ ເພາະວ່າເອື້ອຍກໍບໍ່ເຄີຍໄປ. ເຂົາມາແຕ່ວຽງ ວຽງແລ້ວເຂົາໄປປາກເຊນະ. ອັນນະຕຽງນອນນະ. ນອນກໍກ້ານອນຢູ່ບໍ່ເຮີ້ຍ ທາງບ້ານເຮົາ ເບິ່ງ ຄືຊິບໍ່ລືມຈຸ່ມຖ້ຳເຈົ້າ. ລົດເມສອງຊັ້ນນຳ. ໂອ້ຍ ຢ້ານ ເບິ່ງທາງກໍເສັ້ນດຽວຊະເນາະ. ຕຽງນອນນັ້ນ ມັນຄືກະເຈາະ ມັນຄືແບບວ່າມັນແຄບ. ອີງຕາມອັນບຸນວາສະໜາເຮົາເນາະ. ຂີ່ໄປຮອດກໍຮອດ. ຜູ້ບາງຄົນກໍລົດຕາຍ ດີໃດ໋. ລົດຕາຍຍັງພໍ ວ່າກັນໄປ. ຢ້ານແບບຕີນແຕກແລ້ວຊັດລົງຫ້ອງ ເຫຼືອແຕ່ຊື່. ເອີ ແລ້ວແຕ່ບຸນວາສະໜາຄືເວົ້າຫັ້ນແຫຼະເນາະ. ບໍ່ຢາກກ້າສ່ຽງ. ຜູ້ບາງຄົນກໍເອົາບຸນມາສ່ຳນີ້. ເຄີຍໄປວຽງຈັນຢູ່ບໍ່ນີ້ ສາມສາວນີ້? ບໍ່ເຄີຍບໍ່? ເອີ ເຄີຍບໍ່ ຫຼືບໍ່ເຄີຍ? ຍັງບໍ່ເຄີຍເນາະ. ຍັງນະ. ເອົ້າ ຈື່ຮອດວ່າຕົວເອງໄປທາງໃດບາດນີ້. ຕອນນັ້ນໄປລຸງເຮີມບໍ່? ເອີ ບໍ່ຮູ້. ເຈົ້າຫັ້ນບໍ່? ໂດຍ ຊ່ວງນັ້ນເດ້ ລຸງເພິ່ນໄປ ຫຼືວ່າບໍ່ຈື່? ຈື່ໄດ້ຢູ່. ໄປຫຍັງຮອດພຸ້ນນະ? ລຸງເພິ່ນພາໄປທ່ຽວ ມີເຂົາໄປນຳບ່າວບຸນແດ່ ບ່າວລີ ຫຼາຍຄົນຢູ່. ໄປວຽງ ແລ້ວກະໄປກັບເພື່ອນເພິ່ນຫຼາຍ. ເປັນຈັ່ງໃດຄືແມ່ເຈົ້າຄືວຸ່ນວາຍແທ້ ເບິ່ງໃນຄລິບຫັ້ນ ປາດໂທ້ ລາວທວງຫາເຈົ້າໄປໃສວະ ຄືວ່າບໍ່ເມືອເຮືອນສາມມື້ສີ່ມື້ວະ ແມ່ນບໍ່? ເອະ ເອະ ເອະ. ຫຶ? ຢູ່ເຮືອນເອື້ອຍໝວຍ. ເອີ ເຈົ້າມານອນຢູ່ພີ້. ບາງທີກະເມືອ. ມັນເປັນແນວໃດຄືວ່າເມືອເຮືອນເມືອຊານເຈົ້ານະ? ຜິດກັບລາວ. ຜິດກັບແມ່. ໂອ້ຍ ປະຈຳເນາະກັບແມ່ນີ້. ໂຢ ແຕ່ຕອນນີ້ເພິ່ນອອກມາຢູ່ຫຼັກ 9 ແລ້ວ. ເອົ້າ ລາວໄປນຳຜົວບໍ່? ບໍ່ ໄປກັບທະຫານ. ລາວໄປ ໂອ້ ໄປຢູ່ກັບນ້ອງ. ໂອ້ ບ່ອນເກົ່າ. ໂດຍ ຢູ່ພີ້ລາວເວົ້າວ່າຈັກຊິເຮັດຫຍັງ ກ່ຽວເຂົ້າກໍບໍ່ມີບ່ອນເຮັດວຽກ. ໂອ້ ຖືວ່າເຈົ້າຢູ່ຄົນດຽວບາດນີ້. ໂອ້ ລາວເຮັດທ່ານີ້ມັນກໍບໍ່ໄດ້ເນາະ. ທ່າລົດໜຶ່ງເທົ່າໃດກໍ 250,000. ມັນລາວເຮັດໃຫ້ມັນລຸກ. ລາວເຮັດໃຫ້ມັນລຸກ. ລາວເຮັດຢູ່ພຸ້ນ. ໄມ້ມັນບໍ່ງາມບໍ່ເນາະ? ໄມ້ມັນແບບຄົດໆງຸດໆຢູ່. ເອີ ຢ້ານໄມ້ມັນບໍ່ງາມ. ມັນບໍ່ໄດ້. ຂະໜາດ 10 ສອບກໍຍັງບໍ່ໄດ້. ບໍ່ໄດ້ຮອດ. ກະສອບແພງຢູ່ເດ້ເນາະ ຢູ່ທາງສະຫວັນ. ຊື້ສອງລົດກໍຄືວ່າຍັງບໍ່ໄດ້ຮອດ 10 ສອບ. ເອີ ຊື້ 400,000. ສອບເທົ່າໃດທ່ານຢູ່ພີ້ລະ? ສອບ 45. 45. ບາງບ່ອນກໍ 40. ຢູ່ສະຫວັນວ່າ ຢູ່ແຖວອັນນັ້ນ ແຖວຫຼັກ 9 ເຂົາຂາຍຢູ່ສອບໜຶ່ງ 50 ບໍ່ ຄືວ່າ. ຢູ່ໃນເມືອງເນາະ. ຢູ່ຫຼັກ 8 ສອບສ່ຳນີ້ເຮົາຊື້ 29,000. ບັດຢູ່ໃນເມືອງນະຊື້ 40 ປາຍ 50. ມັນກໍຄືວ່າຢູ່ເມືອງມັນກໍຢາກແພງແດ່ ເນາະ. ສອບຂຽວເນາະ ບໍ່ແມ່ນສອບປຸຍ. ແມ່ນ ສອບຂຽວໆຫັ້ນແຫຼະ. ຄືວ່າອັນຫວ່າງໜຶ່ງເອື້ອຍເຫັນລາວເອົາຜົວຊະດອກ ຜົວລາວລະວ່າມື້ນະ ເອື້ອຍເຫັນໃນຄລິບເຂົານະ ແມ່ນບໍ່? ຄົນຮູ້ຈັກຊື່ບໍ່? ລາວເລີກແລ້ວ. ລາວສະເໜ່ດີແລ້ວ. ໂອ້ຍ ເຮົາຜູ້ສາວຍັງບໍ່ສ່ຳລາວເນາະ. ແມ່ນບໍ່? ຂະໜາດເຮົາຍັງບໍ່ໄດ້ເຄິ່ງ. ເຈົ້າບໍ່ຖາມຂອງດີນຳລາວ ລາວມີຂອງດີໃດ໋. ມີຂອງດີບໍ່? ໂອ້ ສະເໜ່ຜູ້ບ່າວມັກນີ້ມີແນ່ນອນ. ຂະໜາດເຮົາ ລາວບໍ່ບອກໃດ໋. ເຮົາເອົາເຊືອກເລັງໄວ້ນີ້ ຄົນອື່ນໄດ້ເດ້. ແຕ່ຜູ້ປາຍຢ່າໄປຮຽນນຳລາວເດີລະເດີ. ເຮົາອຸດສ່າໄດ້ແບບ ອູ້ ວ່າມັກເຈົ້າເດ້ ວ່າຄິດໃນໃຈ ໂອ້ຍ ມື້ໜ້ານີ້ ບັດສຸດທ້າຍ ເຂົາມີຜູ້ສາວ. ມາໄປຊື້ຫຍັງແຫຼະ ຜູ້ບ່າວ ຜູ້ບ່າວລາວຖາມເນາະ ອັນຜູ້ສາວເຮືອນເຈົ້າຢູ່ໃສ? ແລ້ວກໍອັນ ຈະຢູ່ນີ້ເຫລອ? ແມ່ນ. ເຮືອນເຈົ້າຢູ່ໃສ? ບໍ່ຮູ້ແຫຼະ ເຮົາລືມທາງໄປແລ້ວ ເຮົາວ່າ. ຕາຍແລ້ວ ເຮົາຢ້ານ. ໂຕຢ້ານຜູ້ບ່າວນັ້ນແຫຼະ ມັນມີຜູ້ບ່າວມາໃກ້. ເອົາໂລດລະ ຕາເປັນຕາຢ້ານ ບໍ່ຊິບໍ່ຢ້ານ. ຢ່າໄປບອກເຂົາໄດ໋ ຢ້ານນີ້ໄດ໋ລະ ເອີຍ ອັນຕະລາຍເດ້ ເຮົາເປັນແມ່ຍ່າແມ່ຍິງເນາະ. ເບິ່ງໄດ້ນອນເຮືອນຄ່ຳຄືນຜູ້ດຽວເນາະ. ແລ້ວ ບໍ່ໄດ້ມີສຽງກອກໆແກກໆຕິ? ມື້ຄືນນີ້ແຫຼະ. ມີຜູ້ຍິງເລີຍນະ ຫຼັງຈາກເຂົາອັນນັ້ນ ເອົາມວຍລົງມາພີ້ ແລ້ວເຂົາໄປຫຼິ້ນນະ. ໂອ້ ເຮົາໄດ້ຍິນສຽງຫຍັງກະບໍ່ຮູ້ ແລ້ວມັນໄປກອກໆແຖວໂປ່ງອຽມ ມັນເປັນຄືຕອນອີ່ແມ່ຢູ່ເລີຍ. ເອົາແລ້ວ ເຂົາເຄາະປະຕູໂປ່ງຢ້ຽມ. ມື້ແລງຊິປິ່ນຊິນອນນຳເຮົາ. ມື້ແລງໝູ່ຊິໄປນອນເປັນໝູ່. ເບິ່ງຫັ້ນແຫຼະ ຜ້າມີກໍເອົາຕິດໄວ້ແດ່ເນາະ ຂ້າງບ່ອນຢູ່ບ່ອນນອນ ອີກຢ່າງ ໄປຄືເກົ່າ ເຮົາເດັກນ້ອຍ. ເດັກນ້ອຍກໍກັນໄວ້ຫຼາຍ. ຄ່ຳຄືນມາລັອກປະຕູໄວ້ໂລດເນາະ ບໍ່ຕ້ອງເປີດ ຢູ່ຜູ້ດຽວຊ້ຳ ເຊັກຄັກໆ ປິ່ນໜ້າໄປທາງພຸ້ນ ຄັນລາວປິ່ນມາທາງພີ້ ເຮົາໄຄເລີຍ. ບັດຄົນຢາກຢູ່ຫ່າງໆແດ່ເນາະ ຜູ້ນີ້ເນາະ. ແມ່ນ ເຮືອນໝູ່ກໍບໍ່ຢາກໃກ້ ເພາະວ່າມັນປ່ຽວເນາະ ທາງນີ້ມັນກໍປ່າເດ້ທາງນີ້. ຂະໜາດຕອນກາງຄືນນີ້ເອີ້ນໃຜ ໃຜກໍບໍ່ໄດ້ຍິນເດ້. ນ້ອຍນັກໃດ ມັນບໍ່ໄດ້ດັງຍິນເລີຍ. ມັນງຽບເນາະ. ມັນໄກເຮືອນໝູ່ເດ້ ເຮືອນນ້ອງພູປານະ. ເຂດນ້ອງເມນີ້ຍັງໄຄຢູ່ ຍັງວ່າຈຸ້ມເນາະ ເປັນຈຸ້ມເນາະ. ຈຸ້ມ ແຕ່ວ່າ ຮ້ອງກໍບໍ່ໄດ້ຍິນເດ້. ຮ້ອງບໍ່ໄດ້ຍິນນະ. ມັນເຮືອນດິນເດ້. ສົມມຸດແມ່ມວຍລາວເອີ້ນເຮົາ ເຮົາກໍບໍ່ໄດ້ຍິນ. ຢູ່ໃນນີ້ບໍ່? ແມ່ນ. ເພາະວ່າເຮົາເປີດນອນພາກພີ້ນະ ຮ້ອງຫຼາຍເທື່ອແລ້ວ ອີໃສຄືບໍ່ໄດ້ຢູ່ເຮືອນວະ. ຢູ່ເຮືອນຫັ້ນແຫຼະ ເຮົາບໍ່ໄດ້ຍິນສຽງຮ້ອງ. ສ່ວນຫຼາຍຍາມເຊົ້າໆ ພວກຜູ້ຊາຍແບບຍາມກາງຄືນເນາະ ເຂົາຊິມັກເນາະ. ເວລາທີ່ເຮົາຍ່າງມາແລ້ວເຂົາຊິແລ່ນ. ຈະເຫັນເນາະ ໂຕອັນນັ້ນ ຜີບ້ານະ ຜີບ້ານະຍ່າງນະ. ຜີບ້າ ເມື່ອກ່ອນຕອນເຮົາຂີ່ລົດ ມີໃຊ່ບໍ່ ຜີບ້າແຖວນີ້ກໍໄດ້. ນີ້ແຫຼະ ຍ່ຽວຢູ່ກາງທາງ. ໂອ້ ໄປເຫັນຂອງດີແລ້ວຊ້ຳບໍ່ຈັກ. ຂີ່ລົດອອກໄປເຂົາແບບແມ່ ວ່າຊິໂຄ້ງລົດຄືນກໍບໍ່ໄດ້ເນາະ. ໂອ້ຍ ໄປເລີຍ ເຮົາຢ້ານລັອກຄໍຕາຍແຫຼະ. ໂອ້ຍ ພີ່ນ້ອງ ລະມັດລະວັງຫັ້ນແຫຼະເນາະ ເປັນແສບເປັນສາວ. ເຮົາເຫັນມື້ນັ້ນນະ ລາວຈັບອີ່ຫຍັງກໍບໍ່ຮູ້ ລາວຍ່າງ ບໍ່ແມ່ນອີກໃດ ອີກຄົນໜຶ່ງນະ ຍັງເປັນຕາຢ້ານນີ້ນະ. ແມ່ນ. ອໍ ມື້ນັ້ນຍ່າງຕາມທາງເດ້ ບໍ່ໃສ່ເກີບ ແນມແລ້ວ ແນມໄປສຸດທາງ ຕາຍເລີຍເຮົາວ່າ. ຄຸມຕາບໍ່ກັນດອກ. ເອົາພວກ ເຮົາບໍ່ຢ້ານ ສຸມມານີ້ເນາະ. ຈັກສຸມມາສຸມຕາໄດ້ສຳປີ. ນ້ອງລະຍັງຫົວນຳແດ່ ອັນນັ້ນຢ້ານນຳແດ່. ແນມເບິ່ງໜ້າລາວ ໂຄດຕະຫຼົກ. ບໍ່ຕະຫຼົກຫັ້ນແຫຼະ. ຄຸມຕາ. ທາງນ້ອງເມກໍຕໍ່ອອກມານີ້ກໍກວ້າງເຕີບເດ້ເນາະລະເນາະ. ແມ່ນ. ຢູ່ຂ້າງໃນພຸ້ນກໍຄົວເນາະ 4-5 ແມັດພຸ້ນ ເຈົ້າບອກກວ້າງໆ. ເບິ່ງ ເອື້ອຍໄປສ່ອງໆກ່ອນເດີ. ໂດຍ ມື້ວານນີ້ເອື້ອຍລາວກໍມາເດ້. ສ່ອງເຮືອນຜູ້ສາວ ອັນຫຼານຂອງແມ່ຜູ້ໃຫຍ່ເດ້ ເພິ່ນມາ. ຫອມເດ້ເນາະ ນ້ຳອົບນ້ຳຫອມ. ແມ່ນແຫຼະ. ເອີ ມີຫຍັງຊະ ເຮົາຊັກເຄື່ອງ. ໂອ້ ເພິ່ນມາມື້ວານນີ້ກັບອັນພໍ່ບ້ານບໍ່ ຫຼືອີ່ຫຍັງ ເພິ່ນມາເກັບເງິນຄ່າຫຍັງກໍ ຈັກຄ່າຫຍັງ. ຄ່າບ້ານ ປີໜຶ່ງເພິ່ນຊິເກັບເທື່ອໜຶ່ງ ເຮືອນໜຶ່ງ ຫຼັງຄາໜຶ່ງ 60 ເພິ່ນເກັບນອກບ້ານນອກໃຫ້. ບໍ່ ເພິ່ນເຮັດຫຍັງກໍວ່າ ວຽກບ້ານບໍ່ ຫຼືຫຍັງ? ເກັບ ປກສ ຫຍັງ. ແມ່ນ. ເພິ່ນບໍ່ເຂົ້າໃຈ. ເພິ່ນມາເຮົາຈະຕົກໃຈໝົດ. ບໍ່ເຄີຍເຫັນເນາະ ມາຫຼັງໆ ຫຼັງມາ. ເຮົາໂລດດີດ. ໂອ້ ລາວມາກວດຄົນກິນທ່ອມນີ້ແຫຼະ. ໃຜກິນທ່ອມ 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 ເຂົາໄປຄົ້ນ ເຂົາໄປຄົ້ນ ເພາະວ່າຄົ້ນໃນຕູ້ມີແຕ່ປາແດກ ປາແດກ. ແຕ່ກະບາດເນາະ. ຜັກກະອັນນັ້ນ ປູກບໍ່ຜັກນີ້? ແມ່ນ ປູກໄດ້ 3 ມື້ແລ້ວ 3 ມື້ນີ້. ຖືວ່າເຮືອນຄົວເຮືອນຫຍັງນີ້ເປັນຢູ່ພີ້ເບິດເນາະ ອີ່ຫຼ້າເນາະ ບັດນີ້ຄັກແລ້ວບັດນີ້ເນາະ. ແມ່ນ ແຕ່ເກົ່າຫາໄປຈອດລົດພຸ້ນ ຕາກຝົນຕາກຫຍັງແລ້ວມັນຕິດບໍ່ໄດ້. ເອົາຂຶ້ນນະ ເອົາຂຶ້ນບໍ່ໄດ້ ເຮົາພາໃສ່ຕິ່ງເດ້. ເພາະວ່າ ມັນກັບບໍ່ ມັນຢາກຈອດ ຄັນວ່າປົກກະຕິຫົວບັນໄດມັນຕ້ອງຢູ່ຂ້າງນີ້ເນາະ. ແມ່ນ ມັນຈັ່ງຖືກຕ້ອງ. ຄັນໄດ້ເຮັດທາງໜ້າ ຍໍຂຶ້ນປຶບ ເພາະວ່າມື້ໜ້າລົ້ມສອງເທື່ອເລີຍ. ຍໍຂຶ້ນແລ້ວກໍຖອຍມາ ຍໍຂຶ້ນແລ້ວຖອຍມາ. ເຮົາກໍເລີຍ ໂອ້ຍ ເສຍສະຫຼະວ່າເອົາລົງໃນນັ້ນເລີຍ. ບໍ່ ກໍມັນ ທາງມັນບໍ່ຢາກເໝາະເນາະ ທາງຂຶ້ນທາງລົງມັນຕ້ອງຢູ່ຂ້າງນີ້ ມັນຈັ່ງກວ້າງ. ເພາະມັນຫອມເດ້. ແມ່ນ. ເບິດຫຼາຍເຕີບເດ້ເນາະລະ ເຮັດນີ້ກໍໄດ້. ແລ້ວກະທາງອ້າຍເພິ່ນກໍມາເຮັດຊ່ວຍລາວ ແລ້ວລາວກໍມາເທພື້ນໃຫ້. ອ້າຍລາວເປັນກອງຫຼອນຢູ່ນີ້ເດ້. ບໍ່? ແມ່ນ. ໂອ້ ນຳມາຊ່ອຍແບບເຫື່ອແຮງຊື່ບໍ່ ຫຼືວ່າແນວໃດ? ແມ່ເພິ່ນ ແມ່ຢູ່ຕ່າງປະເທດເດ້ ເພິ່ນບອກໃຫ້ອ້າຍລາວມາ. ໂອ້ ເພິ່ນຮູ້ຈັກກັນ. ເປັນຫຼານ. ໂອ້ ຫຼານຊາຍລາວ. ແມ່ນ. ເປັນຫຼານບໍ່? ຄົນຜູ້ດຽວບໍ່ຊ່ອຍນີ້? ນະ ສອງຄົນ. ມີສອງສາມຄົນເນາະ. ໂອ້ ເບິດຫຼາຍປານໃດນີ້ລະ? ເບິດຫຼາຍປານໃດ? ໂອ້ ເບິດຫຼາຍເຕີບແຫຼະ. ລືມໄລ່ບໍ່? ລືມໄລ່. 4-5 ໝື່ນບໍ່ຢູ່ເດ້ເນາະ. ໂອ້ ລະດັບພຸ້ນແຫຼະ 7-8 ພຸ້ນແຫຼະ. ໄມ້ຕອກເດ້. ເພາະວ່າມັນເປັນສັງກະສີເດ້ ບໍ່ແມ່ນອາລູຊິງເດ້. ຄັນອາລູຊິງນະຄືຊິເບິດຫຼາຍ ບລັອກແບັກຫັ້ນແຫຼະເນາະ. ສັ່ງຊິໃສ່ ປັນຫາ ແຮ່ຊາຍອີກ ປູນນີ້ ໂອ້ຍ ຫຼາຍຢູ່ເດ້ເຮີ້ຍ. ເສົາກະເທເອົາເດ້. ເສົາ ວ່າເພິ່ນຖອກເອງເນາະ. ແມ່ນ ເພິ່ນສັ່ງ ເພິ່ນບອກຄົນຮູ້ຈັກຫັ້ນແຫຼະ ແລ້ວກໍຂົນມາ ຂົນມາ ລາວວ່າມີຫຍັງແບບແປກໆຫຍັງກະໂທຫາລາວ ລາວຊິມາ. ລາວເປັນທະຫານກອງຫຼອນ ແມ່ນ ກອງຫຼອນບ້ານ. ແມ່ນ. ລາວຢູ່ໃສຊະ? ນີ້ນະ ຢູ່ນີ້ໃກ້ໆນີ້ ບ້ານໂພນສິມນີ້. ແມ່ນ. ໂອ້ ເອົາ ກໍດີຊະເນາະ. ຮູ້ສຶກວ່າມາຮອບນີ້ນ້ອງເມນີ້ອວບຂຶ້ນເນາະ. ຮູ້ສຶກວ່າມີໜ້າມີນວນຂຶ້ນ. ຕ່າງກັນຫຼາຍເດີຫຼ້າເດີ ກັບແຕ່ກີ້ເດີ. ໜ້າກໍສົດໃສເນາະ. ວ່າຊິຖາມ ໃສ່ຄຣີມຢູ່ນີ້ເນາະ ໃສ່ຄຣີມຫຍັງ? ຄືຂາວຄືໃສແທ້ຊະ. ຂາວເດ້. ໃສ່ຄຣີມໃສ່ນ້ຳ. ຫຶ? ໃສ່ນ້ຳ. ແມ່ນ. ໃສ່ນ້ຳແບບໃດວະ? ຄຣີມໃສ່ນ້ຳ. ໂອ້ ຂ້ອຍຈັກແຕ່ນ້ຳເດ້ຂ້ອຍ. ໂອ້ ມີໃສ່ນ້ຳ ຄຣີມ ເອົາໂຕດັງໆຫັ້ນເດ້. ກັບມັນຄ້າຍໆເປັນສີໄມ້ເນາະ ແມ່ນບໍ່? ໂອ້ ບໍ່ໄດ້ ບໍ່ໄດ້ເອີ່ຍຊິເບິ່ງເນາະ ເບິ່ງຫຼັງຄລິບເນາະ. ຂອງແທ້ຂອງປອມ. ເອົ້າ ຄືວ່າ ມີຂອງແທ້ຂອງປອມແມ່ນບໍ່? ຂອງແທ້ຂອງປອມ. ເອົາແລ້ວເຮີ້ຍ ຢ້ານຖືກຂອງປອມ. ສອງສາວສອງພີ່ນ້ອງນີ້ໃຊ້ອັນດຽວກັນແມ່ນບໍ່? ໜ້າອັນດຽວກັນເລີຍນີ້ ໜ້ານຽນໆ ຂາວໆ ພີ່ນ້ອງເອີຍ. ບໍ່ມີສິວອະ. ແມ່ນ ບໍ່ມີສິວ. ຄັນວ່າຢຸດໃສ່ມັນມີສິວເດ້. ໂອ້ ເອົ້າເຮີ້ຍ ຕ້ອງໃຊ້ຕະຫຼອດເລີຍແມ່ນບໍ່? ບໍ່ໄດ້ ມັນຂຶ້ນ ມັນຂຶ້ນກັບຄົນ ເປັນຕາຢ້ານແທ້ເຮີ້ຍ. ແຕ່ວ່າເຮົາບໍ່ຂຶ້ນ ມັນກໍຊິຂຶ້ນກັບສອງສາມຕຸ່ມ. ຄືນ້ອງປູປານີ້ໃຊ້ແບບກ້ຽງເລີຍເດ້ເນາະ. ເພິ່ນໃຊ້ຫຍັງຊະ ຄືເລີ່ມຍຸບແລ້ວໜ້າເພິ່ນ? ມັນທາໝອດເຊຣັມ ແລ້ວກະກັນແດດ ນ້ອງໃຊ້ແບບໝອດເຄໂນດ. ເຄໂນດນະ. ໂອເຄຢູ່ ເຄໂນດ. ປາ ດູແລຕົວເອງເນາະ. ເຮົາໃຊ້ຄຣີມກ່ອງດຽວ ດູແລຕົວເອງແດ່ບາດນີ້. ຜູ້ສາວກັບນ້ອງປູປາເພິ່ນ ເຮົາເຫັນຕອນນັ້ນນະເນາະ ໜັກແຮງເລີຍຫຼາຍ. ບໍ່ ນ້ອງເພິ່ນກໍຕັ້ງໃຫຍ່ເດ້ ປູປາຫັ້ນນະເນາະ. ບໍ່ ອາດຈະເປັນລາວເປັນອັນນັ້ນແຫຼະ ເບິ່ງນີ້ ຕອນນັ້ນລາວຍັງບໍ່ທັນເປັນເມັນເນາະ ໃນຕຸ່ມລາວຂຶ້ນ ໃນຕຸ່ມຊ້ອນຊາວ. ຊ່ວງນັ້ນໃສ່ຫຍັງກໍບໍ່ໄດ້ຖືກລະອຽດ. ຕອນນີ້ລາວເປັນເມັນແລ້ວ ມັນອັນນັ້ນເດ້ ຖ່າຍເລືອດຖ່າຍຢາງ ແລ້ວກໍເນາະ ກໍເລີ່ມຍຸບເລີ່ມເຊົາ ມາຮອບໜ້າແຮງໜ້າໃສປິ້ງໆ ປິ້ງໆເລີຍ. ມາໜ້າບໍ່ຖືແຮງແງກແງກແລ້ວ. ວ້າຍ ເວລາມັນປ່ຽນໄປເນາະ ວ່າບໍ່ແນ່ບໍ່ນອນ ຕົວນີ້ກໍໄດ້. ເອົາຈັ່ງໃດກໍສົ່ງຂ່າວ ແລ້ວກໍຊິມາກິນນຳຢູ່ດອກເນາະ. ກິນຫຍັງເດ້? ເອົາ ກິນຫຍັງກໍກິນແລ້ວເຮີ້ຍເນາະ ປີໃໝ່ນີ້ແຮ່ງຕ້ອງການແລ້ວ ປີໃໝ່ນີ້. ເຂົ້າລາວບໍ່? ເຂົ້າລາວແລ້ວ. ຈ້ຳແຈ່ວ. ເຂົ້າລາວບໍ່ ທາງນ້ອງເມ? ຈ້ຳແຈ່ວ. ເຂົ້ານອນ ເຂົ້ານອນນະ. ຕຸ້ມຜ້າຫົ່ມ ກໍບໍ່ໄດ້ເຂົ້າລາວແຫຼະ ຊິຜູ້ໃດໄປສູດມົນພຸ້ນແລ້ວ. ຈຳສິນ. ພາຍທຳເນາະຜູ້ນີ້. ເພິ່ນຈັດງານເດ້. ນີ້ກໍຢາກໄປຢູ່ ເອື້ອຍກໍໄດ້ ຫາຢ້ານເຫງົານອນ. ໂອ້ ບໍ່ເປັນຫຍັງ ສາວນວນ 12 ໂມງເລີກ. ມັນບໍ່ມີຜູ້ຢູ່ນຳລູກເດ້. ຖືໝອນກັບຜ້າຫົ່ມມາເລີຍ. ລູກໄປນອນຢູ່ວັດ. ໂອ້ 12 ໂມງເພິ່ນເຊົາບໍ່? ບໍ່ໄດ້ສອດແຈ້ງບໍ່? ບໍ່ ມີແຕ່ວ່າ ຄັນບໍ່ແມ່ນ ລຸກມາຕອນເຊົ້າແລ້ວກໍສູດມົນ. ຖືສິນຫ້າຫັ້ນຮອດ 12 ໂມງ ແລ້ວເພິ່ນກໍພາຖືສິນແປດເລີຍແບບນີ້. ພໍດີມັນເດິກເລີຍເດ້ ເພິ່ນເມືອບໍ່ໄດ້ເດ້. ແລ້ວກະເພິ່ນກໍພາອັນຈຳສິນເລີຍ. ມື້ອື່ນເຊົ້າກໍປົດສິນແລ້ວກໍເມືອບັດນີ້. ບໍ່ຢາກນອນບໍ່? ອົດເອົາແລ້ວເນາະ ຫຼາຍຜູ້ຫຼາຍຄົນເນາະ. ແບບມັນກາຍໂມງນອນຫັ້ນນະ. ເຮົາວ່າຢູ່ໃນສິນມັນກະອັນນັ້ນແຫຼະ ເຮົາໄປນັ້ນໄປນີ້ເພິ່ນກໍປົກປ້ອງເຮົາ. ປົກປ້ອງຮັກສາເຮົາ ບໍ່ມີຫຍັງ ບໍ່ເຈັບບໍ່ໄຂ້ບໍ່? ກໍຄືໃສ່ຜ້າແຫຼະ ຜ້າລອດ ແຕ່ຄົນບໍ່ລອດ. ບໍ່ໄດ້ ໃສ່ຜ້າກໍໃສ່ຜ້າຊື່ໆແຫຼະ ບໍ່ເຂົ້າສິນເຂົ້າທຳເນາະ. ຜ້າລອດ ຄົນບໍ່ລອດ. ຜ້າບໍ່ເປັນຫຍັງເດ້. ຊິປະມານນັ້ນແຫຼະ. ຄືອັນ ທ້າວລັນເດ້ ນ້ອງຂອງ ເພິ່ນມີ ຂຶ້ນກົງຄາມເດ້ ຍາດກັນເດ້ ກູມີຜ້າ ກູເປັນລູກຍັງໄປຕົກ ບໍ່ແລ້ວ ຢຽບງ່າດອກ ພໍຕົກປຸບ ແຂ້ວອອກ. ປ້າ ຄັນແຂ້ວອອກພຸ້ນນະ ໂອ້ ໜັກເຕີບຊະເນາະ. ລູກຢ່າປູຫົວ. ແມ່ນເນາະ ຜ້າເອົາບໍ່ຢູ່. ຜ້າລະລອດຢູ່ ບໍ່ເປັນຫຍັງເນາະ ຄົນນະແຂ້ວອອກ. ອັນແຂ້ວໃນຄໍ ຄົນບໍ່ຫຼົ່ນໄປໃສບໍ່? ຄົນຈົນແຂ້ວອອກ. ຄົນຫັ້ນແຫຼະບໍ່ລອດເນາະ. ວ່າກັນໄປພີ່ນ້ອງເອີຍເນາະ. ອອກສອງເລັ້ມ ເຈັບເຕີບ. ຈັກວ່າແຫຼະ ອີ່ແມ່ລາວເວົ້າວ່າ ອັນໃສ່ຜ້າເດ້ ມື້ໜ້າເຂົ້າໄປອັນຮັງແຕນ ບໍ່ເປັນຫຍັງດອກ ແຕນບໍ່ຕອດດອກວ່າ ມີຜ້າຢູ່ ມັນຊິຢ້ານຜ້າ ຊ່ວງນັ້ນນະ ຈັກໃຜເນາະ ແລ້ວແຕນໄລ່ຕອດຕາຍ. ໂອ້ຍ ຫຼາຍຄົນກໍຫຼາຍເປັນເນາະ ໂອ້ຍເນາະ ໃສ່ຫົວທີ່ເວົ້າອອກມາກໍໄດ້. ເຂົາກໍມັກເວົ້າແຕ່ຜູ້ຊາຍ ເວລາເຂົາເວົ້າວ່າໃສ່ຜ້າແລ້ວມັນຊິລອດຫັ້ນນະ. ເອົ້າ ເຂົາກໍເວົ້າເທ່ເຂົາຫັ້ນແຫຼະເນາະ. ເດັກນ້ອຍເນາະ. ເດັກນ້ອຍເຂົາ ເດັກນ້ອຍຜູ້ໃຫຍ່ຄືກັນໄດ໋. ຜ້າຫຍັງເກາະ? ຜ້າລອດແຕ່ຄົນນະຕິ. ຜ້າດັງໆຫັ້ນເດ ຢູ່ໃນໄທຫັ້ນ. ຄືວ່າປາດຫຍັງກໍບໍ່ເຂົ້ານະ ຫຍັງກໍ ໂອ້ ກ້າແຂນດອກເອື້ອຍ. ຢ້ານເນາະ. ໂອ້ຍ ຢ້ານ ຢ້ານກິນຂອງພິດແຕ່ຕາຍແລ້ວມັນເສື່ອມ. ໂອ້ຍ ຂອງອັນເອີ້ນວ່າຂອງແທ້ ມັນເສື່ອມ. ຄັນບໍ່ເຂົ້າຫັ້ນບໍ່? ແມ່ນ. ໂອ້ ກິນກໍເສື່ອມເນາະ ແບບເປັນກະຊືກະຫັງຕາຍແລ້ວເຮົາກໍ ເອົາວ່າກັນໄປ. ເຮົາໄປເປັນຄືອ້າຍໂຕຢູ່ໜຽວຫັ້ນເດ້ຊະ. ຄົນນະ ເປັນບ້າ. ມັນກໍມີສອງປະເພດ ຖ້າວ່າຄົນດິນຂອງເນາະ ບາງຄົນກໍເປັນບ້າ ບາງຄົນກໍເປັນກະຊອກ ຮັກສາເປັນບໍ່ໄດ້ເນາະ ຮັກສາບໍ່ໄດ້. ຜູ້ບ້ານຄົນຊິບໍ່ດີປານໃດເນາະເລີຍ. ບໍ່ ຮັບບໍ່ໄດ້ເດີວ່າຄົນເປັນບ້ານີ້. ເປັນຫຍັງຢູ່ນະ. ມື້ອື່ນ 14 ຄ່ຳເນາະ. ເຮີ້ຍ ແມ່ນມື້ນີ້ບໍ່ລະ? ມື້ອື່ນ. ບໍ່ວ່າ ເບິດແລ້ວເນາະ. ເພິ່ນຕີຄູ່ບໍ່? ຮະ? ເພິ່ນຕີຄູ່ບໍ່? ເດືອນນີ້ດັບ 15. 15 ຕິ? ອ້າວ ເພິ່ນຄືອັນຂາຍຄັນໝາກເບັງເຕັມຢູ່ຊັ້ນນະ ມື້ນີ້ນະ. ຕະຫຼອດ. ເອີ ຢູ່ທາງເຂົ້າຊະບໍ? ແມ່ນ. ແຕ່ເກົ່າວັນສິນໄດ໋ເພິ່ນຈັ່ງ 13 ຕີ 15 ມື້ອື່ນບໍ່ລະ? 13 ຄ່ຳມື້ນີ້. ບໍ່ແມ່ນເພິ່ນຕີອັນຕີຄູ່ບໍ່? ສິ້ນເດືອນເດ້ 14 ເນາະ. ບໍ່ ແມ່ນ ໜ້າຈະແມ່ນສິ້ນນີ້ດາວ 14 ຕິບໍ? ມື້ນີ້ 13 ແລ້ວວ່າມື້ນີ້. ແມ່ນ. ຢ້ານເພິ່ນຕີຄູ່ ມື້ອື່ນ ເພິ່ນຕີຄູ່ ໃສ່ບາດຢາດພົກບໍ່? ແມ່ນ. ໄປແລ້ວ. ລົງໃນບ້ານໂພນຊິມນີ້ບໍ່? ບໍ່. ເອີຍ ບໍ່ໄດ້ ໄປວັດທີ່ເຮົາລືມຫັ້ນແຫຼະ. ຢູ່ບ້ານພຸ້ນ. ປ້າ ຕື່ນແຕ່ພີ້ແລ້ວກໍໄປເຂົ້າໃນບ້ານພຸ້ນ. ໂອ້ ໂຕ ໄກເຕີບ ເຮົາບໍ່ເຄີຍໃສ່ເດ້ແຖວນີ້. ເຮົາໃສ່ບໍ່ເປັນ. ເອົ້າ ກໍວ່າບາດຄືກັນນັ້ນ. ບໍ່ໄດ້ ມັນບໍ່ຄືບ້ານເຮົາ. ມັນບໍ່ຄືບ້ານ. ຫຼາຍບາດໄດ້ຢູ່ພີ້ເນາະ ໃນເມືອງ. ເພິ່ນຮັບພອນກໍແບບນີ້ ມື້ນັ້ນເຮົາໄປໃສ່ຄັ້ງແລກເລີຍຢູ່ນີ້ເດ້. ໄປໃສ່ແຕ່ເຊົ້າ. ແມ່ນ. ອໍ ໂຕ ໄປກໍບໍ່ທັນມື້ນັ້ນ. ເປັນແນວໃດ? ມື້ນັ້ນເຮົາຊິໄປອີກຮອບສອງ ໄປແບບ ສວຍບໍ່? ເພິ່ນໃສ່ເລີຍ. ໂອ້ ແຕ່ເຊົ້າ ເລີຍ. ໃສ່ໄວຕິບໍ? ຫຼືວ່າເປັນເຮົາຕື່ນສວຍ? ບໍ່ ບໍ່ແມ່ນ. 6 ໃສ່ 6 ໂມງເລີ່ມເທດ. 6 ໂມງ. ອ້າວ ໄວແທ້ເນາະ. 7 ໂມງ. ບ້ານເອື້ອຍນະ 7 ໂມງຊິເຂົ້າ 8 ໂມງເທດນະ. ແມ່ນ 7 ໂມງເຄິ່ງເພິ່ນເທດ. 8 ໂມງໃສ່ບາດ 9 ໂມງກໍໄດ້. ເທດໄວ. ເພິ່ນເທດ ເຮົາໂລດຍັງບໍ່ທັນໄດ້ລຸກສະມານອນ. ຕ້ອງຕື່ນແຕ່ 4 ໂມງພຸ້ນເນາະ ຄັນຊິໄປກະ. ແມ່ນ. ຖືວ່າມື້ນີ້ຫັ້ນ ບໍ່ມີຫຍັງ ບໍ່ມີຫຍັງ ເນາະ ມີແຕ່ຄວາມຄິດຮອດບໍ່? ໂດຍ. ແມ່ນບໍ່? ບໍ່ມີຫຍັງກັບເອື້ອຍນວນ ຫຼືວ່າຢາກເວົ້າກັນຫຼັງຄລິບບໍ່? ຫຼັງຄລິບກໍໄດ້. ອັນນີ້ສະແດງວ່າມີຢູ່ ມີຢູ່ ມີ ພີ່ນ້ອງເອີຍ. ຄວາມລັບຄວາມໃນຂອງເພິ່ນ ລັບລົມຄົມໃນ. ເອົາ ມີແຕ່ວ່າສຳລັບຄລິບນີ້ກະດຽວທາງເຮົາກະຊິໄດ້ຈົບຄລິບພຽງສ່ຳນີ້ເດີ. ໂດຍ. ສະບາຍດີ ສາມສາວ ພີ່ນ້ອງ. ໂດຍ ໂດຍ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິປະມານນີ້ເດີ ພີ່ນ້ອງເດີເນາະ. ຂໍຂອບມຸກຂອບໃຈ FC ເບິດສູ່ຜູ້ທຸກຄົນເນາະ ເຂົ້າມາຕິດຕາມຮັບຊົມຮັບຟັງ. ມື້ນີ້ກໍອັບເດດທາງນ້ອງເມ ຫຼືວ່າສາມສາວເນາະ ໃຫ້ເບິ່ງໃຫ້ຊົມຢູ່ພ້ອມພຽງຮຽງໜ້າກັນ ພີ່ນ້ອງເອີຍ. ແຕ່ວ່າສຳລັບຄລິບນີ້ກໍຂໍຂອບມຸກຂອບໃຈທຸກທ່ານເດີ ເຂົ້າມາຕິດຕາມຮັບຊົມຮັບຟັງ. ສຳລັບຄລິບນີ້ລາໄປກ່ອນເດີ ສະບາຍດີ.